ລັດຖະບານກໍຄືກະຊວງສຶກສາທິການ ແລະ ກິລາ, ໂດຍສະເພາະກະຊວງປ້ອງກັນປະເທດ ໄດ້ມອບໝາຍໃຫ້ພະນັກງານທີ່ຈົບຈາກໂຮງຮຽນສາຍກອງທັບ ໄປເປັນຄູສອນຢູ່ເຂດຫ່າງໄກສອກຫຼີກ ຕາມຄວາມຮຽກຮ້ອງຕ້ອງການທີ່ສຳຄັນຂອງພັກລັດຖະບານ ເພື່ອສະໜອງຄູແກ້ໄຂບັນຫາການຂາດແຄນຄູ, ການສິດສອນຂອງຄູບໍ່ພຽງພໍເຮັດໃຫ້ລູກຫຼານຢູ່ເຂດຫ່າງໄກສອກຫຼີກປະລະການຮຽນ. ສະນັ້ນ, ການນຳທຸກຂັ້ນຈຶ່ງໄດ້ເອົາໃຈໃສ່ເປີດຝຶກອົບຮົມຄູຊັ້ນປະຖົມເປັນຊຸດທີ 3 ເພື່ອສ້າງຂີດຄວາມສາມາດໃຫ້ນາຍ ແລະ ພົນທະຫານ ມີຄວາມພ້ອມໄປປະຕິບັດໜ້າທີ່ສອນຊ່ວຍຢູ່ໂຮງຮຽນຕາມແຜນການຂອງຂັ້ນເທິງ. ເພື່ອມາສອນສັ່ງປະໄສ ເມື່ອຍາມສິດສອນ ອົກເອີຍ ຂອງຄູຕ້ອງສູ້ທົນໄປ ບໍ່ເຄີຍຄິດຈະທໍ້ໃຈ ຫຼື ເບື່ອໜ່າຍໃນ ພະນັກງານອາສາທີ່ຄັດເລືອກເຂົ້າຮ່ວມຝຶກອົບຮົມຄູ ໄດ້ຮຽນຮູ້ ແລະ ເຂົ້າໃຈວິຊາຊີບຄູ ຫຼັກສູດຊັ້ນປະຖົມສຶກສາ, ໂດຍສະເພາະແມ່ນການນຳໃຊ້ຄູ່ມືຄູ, ປຶ້ມແບບຮຽນ ແລະ ວິທີການຈັດກິດຈະກຳການຮຽນການສອນຊັ້ນປະຖົມສຶກສາໃຫ້ນັກຮຽນເຂດຫ່າງໄກສອກຫຼີກ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ຄຽງຄູ່ກັນນັ້ນກໍໄດ້ຫັນເອົາຄູອາສາສະໝັກທີ່ສອນມາແລ້ວຫຼາຍປີເຂົ້າມາເປັນລັດຖະກອນປ້ອງກັນຊາດຈຳນວນ 2,000 ຄົນ ຂອງໂກຕາປີ 2024 ທັງເອົາທະຫານໄປເປັນຄູ ແລະ ເອົາຄູມາເປັນທະຫານ, ແຕ່ຍັງເຮັດໜ້າທີ່ສິດສອນຄືເກົ່າ. ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ໄດ້ເປັນເຈົ້າການໃນການກະກຽມເນື້ອໃນແຜນການ ບຸກຄະລາກອນໃນການຝຶກອົບຮົມຄັ້ງນີ້ເປັນຢ່າງດີ. ເພື່ອຈັດຕັ້ງຜັນຂະຫຍາຍມະຕິຂອງລັດຖະບານກ່ຽວກັບນະໂຍບາຍ ແລະ ມາດຕະການແກ້ໄຂການຂາດແຄນຄູສອນ ສະບັບເລກທີ 09 ລບ ໃຫ້ເປັນຮູບປະທຳ, ກະຊວງປ້ອງກັນປະເທດ ຮ່ວມກັບກະຊວງສຶກສາທິການ ແລະ ກິລາ ຈັດຕັ້ງຝຶກອົບຮົມວິຊາຄູໃຫ້ພະນັກງານນັກຮົບ ເພື່ອໄປຊ່ວຍສິດສອນຢູ່ເຂດຫ່າງໄກສອກຫຼີກ. ຊຸດທີ 1 ພວກເຮົາໄດ້ຈັດຕັ້ງຢູ່ແຂວງສະຫວັນນະເຂດ, ຊຸດທີ 2 ພວກເຮົາໄດ້ຈັດຕັ້ງຝຶກອົບຮົມຢູ່ແຂວງຫຼວງພະບາງ ແລະ ໃນປັດຈຸບັນນີ້ພວກເຮົາກຳລັງເປີດຊຸດອົບຮົມຊຸດທີ 3 ຢູ່ແຂວງຊຽງຂວາງ ໂດຍໄດ້ນຳເອົາພະນັກງານນັກຮົບມາຈາກແຂວງຊຽງຂວາງ, ແຂວງຫົວພັນ ແລະ ແຂວງບໍລິຄຳໄຊເຂົ້າຮ່ວມ. ອັນນີ້ເປັນຜົນສຳເລັດໃນຂັ້ນເບື້ອງຕົ້ນ. ການທີ່ຫັນເອົາທະຫານໄປຊ່ວຍສິດສອນນີ້ ເປັນການແກ້ໄຂສະເພາະໜ້າ ແລະ ຊົ່ວຄາວ ເພື່ອຊ່ວຍໃຫ້ລູກຫຼານໄດ້ຮັບໂອກາດໃນການສຶກສາໃນຂັ້ນພື້ນຖານ. ອີກອັນໜຶ່ງຍັງເປັນການຮັດແໜ້ນຄວາມສາມັກຄີລະຫວ່າງກອງທັບກັບປະຊາຊົນ ໃຫ້ນັບມື້ນັບແໜ້ນແຟ້ນຂຶ້ນຕື່ມ. ຫົນດຽວ ດ້ວຍຫົວໃຈມານ້ອມໜຽວ ສິ່ງດຽວຂໍປາດຖະໜາ ເກີດມາເປັນຄູ ເພື່ອຫວັງເຊີດຊູເດັກທົ່ວ. ພາຍຫຼັງບັນດາອະນຸກຳມະການໄດ້ຮັ່ງຫາກະກຽມ ແລະ ລົງກວດກາສະຖານທີ່ຕົວຈິງ ເຫັນວ່າມີຄວາມພ້ອມ, ຈຶ່ງໄດ້ຈັດພິທີເປີດຝຶກອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ແກ່ພະນັກງານນັກຮົບໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກຊຸດທີ 3 ຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງສະຫາຍພົນຕີ ໄພວັນ ຈັນທະພູມມາ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຮອງສາດສະດາຈານ ນາງ ວົງເດືອນ ໂອໄຊ, ຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ, ມີຫົວໜ້າພະແນກສຶກສາທິການ ແລະ ກິລາແຂວງຊຽງຂວາງ, ຄະນະອຳນວຍການວິທະຍາໄລເຕັກນິກ, ວິທະຍາໄລຄູຄັ່ງໄຄ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງຊຽງຂວາງ, ຫົວພັນ ແລະ ບໍລິຄຳໄຊ, ແຂກຖືກເຊີນ ພ້ອມດ້ວຍພະນັກງານວິຊາການຈາກທັງສອງກະຊວງ ແລະ ນັກສຳມະນາກອນເຂົ້າຮ່ວມຢ່າງພ້ອມພຽງ. ສຸກລ້ຳດວງໃຈເກີດມາຫົນດຽວ ດ້ວຍຫົວໃຈມານ້ອມໜຽວ ສິ່ງດຽວຂໍປາດຖະໜາ ເກີດມາເປັນຄູ ເພື່ອຫວັງເຊີດຊູເດັກທົ່ວອານາ ຊາດໃດຂໍປາດຖະໜາ ຂໍເກີດມາໃນຊີວິດຄູ. ສຳລັບເນື້ອໃນເອກະສານ ແລະ ບົດສອນທີ່ນຳມາອົບຮົມໃນຄັ້ງນີ້ປະກອບມີ ການສອນຊັ້ນປະຖົມສຶກສາ ແລະ ພາບລວມຂອງຫຼັກສູດ, ການສອນພາສາລາວ, ຄະນິດສາດ, ວິທະຍາສາດ, ການແຕ່ງບົດສອນ, ການທົດລອງ ແລະ ປະເມີນ, ລວມເຖິງການໃຫ້ຄະແນນ. ການຝຶກອົບຮົມໃນຄັ້ງນີ້ມີນັກສຳມະນາກອນເຂົ້າຮ່ວມທັງໝົດ 117 ສະຫາຍ, ຍິງສອງສະຫາຍ. ໃນນີ້ມາຈາກກອງບັນຊາການທະຫານແຂວງຫົວພັນ 52 ສະຫາຍ, ຊຽງຂວາງ 21 ສະຫາຍ, ບໍລິຄຳໄຊ 44 ສະຫາຍ, ໃຊ້ເວລາທັງໝົດ 63 ຊົ່ວໂມງ. ຢູ່ເປັນຄູ່ຊົ່ວອາວະສານ ສຸກລຳດວງໃຈເກີດມາຫົນດຽວ. ຄູອາຈານແຕ່ລະທ່ານໄດ້ເອົາໃຈໃສ່ຖ່າຍທອດບົດຮຽນຄົບຖ້ວນ, ສຸມໃສ່ສະຕິປັນຍາ, ຈິດໃຈໃນການສົ່ງຄວາມຮູ້ໃຫ້ນັກຝຶກອົບຮົມ, ເອົາໃຈໃສ່ຄົ້ນຄວ້າຕຳລາການຮຽນການສອນ, ເອກະສານຕ່າງໆ, ຄົ້ນຄວ້າເຕັກນິກການແຕ່ງບົດສອນ, ການສົ່ງຄວາມຮູ້, ການອະທິບາຍບົດຮຽນ ເພື່ອໃຫ້ນັກຝຶກອົບຮົມໄດ້ເຂົ້າໃຈຢ່າງຈະແຈ້ງ ແລະ ເລິກເຊິ່ງ ແລະ ສາມາດນຳໄປໝູນໃຊ້ໄດ້ຕົວຈິງ. ສ່ວນນັກສຳມະນາກອນເຫັນວ່າແຕ່ລະສະຫາຍໄດ້ຕັ້ງໜ້າເຂົ້າຮ່ວມການຄົ້ນຄວ້າຮ່ຳຮຽນ, ກຳແໜ້ນບົດຮຽນທີ່ຄູອາຈານຖ່າຍທອດໃຫ້, ມີລະບຽບວິໄນໃນການຂຶ້ນຫ້ອງລົງຫ້ອງ, ມີຄວາມກະຕືລືລົ້ນໃນການຮຽນ, ມີຄວາມກ້າຫານໃນການຕອບ ແລະ ການຖາມ. ໂດຍລວມແລ້ວແມ່ນເຮັດໄດ້ດີ. ສ່ວນຫຼາຍແລ້ວແມ່ນຈົບມາຈາກສາຍຄູ ແລະ ວິຊາສະເພາະອື່ນໆ, ຈຶ່ງງ່າຍຕໍ່ການສິດສອນ, ມີຄວາມສະດຸ້ງໄວຕໍ່ບົດຮຽນທີ່ອາຈານສົ່ງໃຫ້. ພາຍຫຼັງທີ່ຕົນເອງເນາະ ໄດ້ຍິນຂ່າວວ່າຂັ້ນເທິງຈະຫັນເອົາທະຫານໄປເປັນຄູຊ່ວຍສອນນັ້ນ, ຕົນເອງໃນຖານະທີ່ຮຽນຈົບຄູມາແລ້ວ ແລະ ມີຄວາມມັກຮັກໃນການສອນຢູ່ແລ້ວນັ້ນ, ກໍໄດ້ຕື່ນຕົວສະໝັກເຂົ້າມາຝຶກອົບຮົມວິຊາຄູ ແລະ ມີຄວາມດີໃຈທີ່ສຸດທີ່ຈະໄດ້ເຮັດສອງໜ້າທີ່ໃນອາຊີບດຽວກັນ, ກໍຄືທັງຈັບປືນປ້ອງກັນຊາດ, ທັງຈັບວິກສອນໜັງສື, ເອີ້ນໄດ້ວ່າທັງສ້າງຊາດ ແລະ ປ້ອງກັນຊາດ. ນອກຈາກຈະຈັດຕັ້ງເປີດຊຸດຝຶກອົບຮົມຄູແລ້ວ, ຍັງໄດ້ມີການຈັດກິດຈະກຳແຂ່ງຂັນກິລາມິດຕະພາບ ແລະ ອອກແຮງງານອະນາໄມລວມ. ຈຸດປະສົງກໍເພື່ອຍູ້ແຮງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ. ເວົ້າລວມ, ເວົ້າສະເພາະກໍຄືວັນຊາດ 2 ທັນວາ ຄົບຮອບ 50 ປີ. ຫາກແມ່ນຜູ້ໃດທີ່ເຄີຍໄດ້ຜ່ານຊີວິດອັນແສນທົນນານ ບາກບັ່ນ ແລະ ໜ້າອົດສູ ແຕ່ກໍພໍໃຈ ເຫຼື້ອມໃສໃນຊີວິດຄູ. ຄະນະຮັບຜິດຊອບຝຶກອົບຮົມວິຊາຄູຊຸດທີ 3 ໄດ້ພ້ອມກັນຈັດຕັ້ງຂະບວນການກິລາ ແລະ ຂະບວນການອອກແຮງງານຂຶ້ນ. ຈຸດປະສົງແມ່ນເພື່ອຍູ້ແຮງຂະບວນການດ້ານຕ່າງໆ ໄວ້ຄຳນັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ເວົ້າລວມ, ເວົ້າສະເພາະແມ່ນວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໃຫ້ມີບັນຍາກາດຟົດຟື້ນແຂງແຮງ ແລະ ຕໍ່ເນື່ອງ. ອີກອັນໜຶ່ງກໍເພື່ອຮັດແໜ້ນຄວາມສາມັກຄີລະຫວ່າງຄະນະຮັບຜິດຊອບກັບຄູອາຈານ ກັບນັກຝຶກອົບຮົມ ໃຫ້ມີຄວາມສາມັກຄີຮັກແພງ. ກິລາທີ່ນຳມາແຂ່ງຂັນໃນຄັ້ງນີ້ປະກອບມີໜຶ່ງລາຍການ ຄືກິລາເປຕັງປະສົມ. ຈຳນວນທີມເຂົ້າຮ່ວມທັງໝົດມີແປດທີມ. ຜ່ານການຝຶກອົບຮົມສັງເກດໄດ້ວ່າ ຄູອາຈານໄດ້ຄົ້ນຄວ້າເລືອກເຟ້ນເອົາບົດຮຽນທີ່ດີອັນໃໝ່ມາສອນ. ສ່ວນນັກຝຶກອົບຮົມໄດ້ປະຕິບັດຕາມການແນະນຳຂອງຄູອາຈານຢ່າງເອົາໃຈໃສ່, ດຸໝັ່ນໃນການຄົ້ນຄວ້າຮ່ຳຮຽນ, ຮັກສາໄດ້ລະບຽບວິໄນ ແລະ ໂມງເວລາໃນການອົບຮົມຢ່າງເຂັ້ມງວດ, ເຮັດໃຫ້ການປະເມີນຄວາມສາມາດ, ຄວາມຮູ້, ຄວາມເຂົ້າໃຈວິທີການ, ຂັ້ນຕອນເຕັກນິກການຮຽນການສອນໃນບັ້ນອົບຮົມຄັ້ງນີ້ບັນລຸໄດ້ຕາມລະດັບຄາດໝາຍ ແລະ ໄດ້ຈັດພິທີປິດຊຸດອົບຮົມລົງຢ່າງຈົບງາມ. ເດັກທົ່ວອານາ ຊາດໃດຂໍປາດຖະໜາ ຂໍເກີດມາໃນຊີວິດຄູ. ຫາກແມ່ນຜູ້ໃດທີ່ເຄີຍໄດ້ຜ່ານຊີວິດອັນແສນທົນນານ ບາກບັ່ນ ແລະ ໜ້າອົດສູ ແຕ່ກໍພໍໃຈ ເຫຼື້ອມໃສໃນຊີວິດຄູ ອຸທິດຈິດໃຈຝັງຢູ່ ເປັນຄູຊົ່ວອາວະສານ. ສຸກລ້ຳດວງໃຈເກີດມາຫົນດຽວ ດ້ວຍຫົວໃຈ